Comeback Tech. ສະບາຍດີນັກສຶກສາ, ສະບາຍດີທຸກຄົນທຸກທ່ານທີ່ເຂົ້າມາຮັບຊົມຄລິບວິດີໂອນີ້ເນາະ. ພົບກັບອາຈານຄຳໃບ ສຸວັນນະຊັບ ໃນຫົວຂໍ້ມື້ນີ້ ພື້ນຖານ Excel ເນາະ, ກະຊິເປັນການແນະນຳ ຫຼືວ່າສອນກ່ຽວກັບ Excel ຂັ້ນພື້ນຖານອີ່ຫຼີເລີຍແຫຼະເນາະ. ສຳລັບຜູ້ໃດທີ່ຍັງ ເອີ້ນວ່າບໍ່ທັນຮູ້ວ່າ Excel ແມ່ນຫຍັງ ແລ້ວກະຄວນຊິເລີ່ມຕົ້ນແນວໃດດີໃນການໃຊ້ Excel ຫັ້ນເນາະ, ມື້ນີ້ເຮົາກະຊິມາຮັບຮູ້ພ້ອມໆກັນເລີຍເນາະ. ເນາະ ສຳລັບ Excel ນີ້ເນາະ ກະເອີ້ນວ່າເປັນເຄື່ອງມືໜຶ່ງຢູ່ໃນ Microsoft ເນາະ ທີ່ວ່າເປັນໂປຣແກຣມທີ່ເອີ້ນວ່າເປັນໂປຣແກຣມຕາລາງຄຳນວນເນາະ, ເຊິ່ງໃຊ້ສຳລັບການຄຳນວນ, ການຈັດການຂໍ້ມູນ ແລ້ວກະການວິເຄາະຂໍ້ມູນ ໂດຍເປັນການສ້າງຕາລາງ, ສ້າງກຣາຟ ແລ້ວກະໃຊ້ສູດຄຳນວນອັດຕະໂນມັດເນາະ ຢູ່ໃນນີ້. ແລະ ຈຸດເດັ່ນຂອງ Microsoft Excel ນີ້ເນາະ ກະຊິ ໜຶ່ງ ກະຊິເວົ້າເລື່ອງວ່າເປັນຕາລາງ ຫຼືວ່າເປັນເຊວເນາະ, ຕາລາງ ແລະ ເຊວ ຈັດເກັບຂໍ້ມູນເປັນແຖວ ເປັນຄໍລັມເນາະ, ແລ້ວກະສູດຟັງຊັນຕ່າງໆເນາະ, ບໍ່ວ່າຊິເປັນບວກ ລົບ ຄູນ ຫານ ສູດລວມ ເງື່ອນໄຂອີ່ຫຍັງຕ່າງໆ ກະສາມາດເຮັດໄດ້ເນາະ. ອັນທີສາມກະແມ່ນການສ້າງກຣາຟ ເຊັ່ນວ່າເປັນກຣາຟແທ່ງ ກຣາຟເສັ້ນອີ່ຫຍັງຕ່າງໆເນາະ ເພື່ອສະແດງກ່ຽວກັບສະຖິຕິຕ່າງໆກະໄດ້ເນາະ. ແລ້ວກະການກອງ ຫຼືວ່າການຈັດລຽງຂໍ້ມູນ ໂດຍການຄົ້ນຫາ ຫຼືວ່າແຍກຂໍ້ມູນຕາມເງື່ອນໄຂຫັ້ນແຫຼະເນາະ, ກະຖືວ່າ Excel ກະເຮັດໄດ້. ທັງນັ້ນກະຍັງມີການວິເຄາະຂໍ້ມູນເນາະ ໂດຍເປັນການໃຊ້ເຄື່ອງມືແບບ Pivot Table ເນາະ ເພື່ອສະຫຼຸບວິເຄາະຫາຂໍ້ມູນທີ່ວ່າເປັນຈຳນວນຫຼາຍເນາະ, ແລ້ວກະສາມາດເຮັດວຽກຮ່ວມກັນແບບອອນລາຍໄດ້. ໂຕນີ້ເນາະ ກະຄືເວີຊັນທີ່ອາຈານກຳລັງໃຊ້ຢູ່ປັດຈຸບັນນີ້ ກະເປັນເວີຊັນຂອງ Office 365 ເນາະ, ເປັນ Office 365 ທີ່ວ່າສາມາດໃຊ້ອອນລາຍໄດ້ເນາະ, ແຊຂໍ້ມູນຮ່ວມກັນໄດ້. ແລ້ວກະສຳລັບ Excel ນີ້ເນາະ, Excel ນີ້ໃນລຸ້ນເກົ່າໆເນາະ ກະຄືລຸ່ມ 2007 ລົງໄປຫັ້ນ ກະຊິມີແຖວນີ້ ຫຼືວ່າ row ເນາະ ຫຼືວ່າແຖວໃນ Excel ນີ້ ຊິມີແຕ່ 65,536 ແຖວ, ແລ້ວກະມີຄໍລັມ ກະຄືທາງຕັ້ງນີ້ກະມີແຕ່ 256 ຄໍລັມເນາະ, ຄໍລັມສຸດທ້າຍມັນກະແມ່ນ IV ເນາະ. ແຕ່ວ່າໃນເວີຊັນ 2007 ຂຶ້ນໄປນີ້ກະໃຫ້ມາຫຼາຍແລ້ວເນາະ, ກະຊິໃຫ້ຈຳນວນແຖວ ຫຼືວ່າ row ເນາະ, ຈຳນວນແຖວແມ່ນ 1,048,576 ແຖວ, ແລ້ວກະຈຳນວນຄໍລັມກະເປັນ 16,384 ຄໍລັມ. ກະຖືວ່າໄປຈົບເນາະ, ໄລ່ຕັ້ງແຕ່ A B C D ໄປຈົບຢູ່ X F D ເນາະ. ອັນນັ້ນແມ່ນກ່ຽວກັບ Excel ເບື້ອງຕົ້ນເນາະ. ແລະ ສຳລັບມື້ນີ້ເນາະ ກະຊິພານັກສຶກສາເນາະ ມານຳໃຊ້ໂຕພື້ນຖານເບື້ອງຕົ້ນມັນເລີຍເນາະ. ເວລາເຮົາເຂົ້າມາໃນ Excel ນີ້ ເຮົາຈະຕ້ອງໄດ້ຮູ້ຈັກຫຍັງແດ່ ໃຊ້ຫຍັງແດ່, ເຊິ່ງໃນນີ້ອາຈານກະໄດ້ເອົາຫົວຂໍ້ທີ່ຈະແນະນຳກະຄື ຊິເວົ້າເລື່ອງການສ້າງຂໍ້ຄວາມເນາະ, ການສ້າງຕາລາງ, ການປັບແຕ່ງຕາລາງຕ່າງໆ ແລ້ວກະການເອົາຮູບພາບຫຍັງເຂົ້າມາເນາະ. ແລະ ເຮົາໄປໃນຫົວຂໍ້ທຳອິດເລີຍເນາະ, ກະຄືກ່ຽວກັບການພິມຂໍ້ຄວາມ, ການສ້າງຂໍ້ຄວາມເນາະ. ໜຶ່ງ ການພິມຂໍ້ຄວາມໃນເຊວເນາະ. ເວລາເຮົາເປີດ Excel ຂຶ້ນມາເນາະ, ເບື້ອງຕົ້ນນີ້ກະຄືເຮົາສາມາດພິມຂໍ້ຄວາມລົງໄປໄດ້ເນາະ ຢູ່ໃນເຊວແຕ່ລະເຊວໄດ້ເລີຍເນາະ. ຍົກຕົວຢ່າງ ສະບາຍດີເນາະ, ສົມມຸດວ່າ ອັນນີ້ກະເປັນຂໍ້ຄວາມໜຶ່ງທີ່ນອນຢູ່ໃນເຊວໜຶ່ງຄືກັນເນາະ. ທຸກໆເຊວສາມາດພິມໃສ່ໄດ້ເນາະ. ສະບາຍດີນັກສຶກສາເນາະ. ອັນນີ້ກະເປັນເຊວທີສອງອີກເນາະ, ສັງເກດວ່າມັນຈະຊ້ອນທັບກັນ ແລະ ໂຕນີ້ຈະກວມໄປອີກເຊວອື່ນເນາະ. ແຕ່ທຸກຄັ້ງທີ່ເຮົາພິມ ຫຼື ຄລິກໃສ່ແຕ່ລະເຊວນັ້ນເນາະ ກະແມ່ນວ່າມັນຈະຢູ່ເຊວໃຜເຊວມັນຢູ່ແລ້ວ, ຕ່າງແຕ່ວ່າມັນຊິເປັນແບບຊ້ອນທັບກັນຊື່ໆ ແລະ ເຮົາສາມາດຫຍັບຍ້າຍອອກໄປໄດ້ເນາະ, ຂະຫຍາຍອອກໄປໄດ້ ຄືຈັ່ງຊີ້ເນາະ. ນີ້ກະເປັນເຊວຂອງໃຜຂອງມັນແລ້ວເນາະ. ສັງເກດ ເວລາເຮົາ select ເອົາຕາລາງ ຫຼືວ່າເອົາເຊວນີ້ເນາະ, ຂັ້ນຕອນການ select ກະຄືຄລິກເມົາສ໌ຊ້າຍຄ້າງໄວ້ ແລ້ວກະເລື່ອນເມົາສ໌ໄປຕາມທິດທາງທີ່ເຮົາຕ້ອງການຢາກໄປເນາະ ແລ້ວກະປະ. ອັນນີ້ຄືເປັນການເລືອກ ຫຼືວ່າ select ເອົາເນາະ. ແລ້ວສັງເກດວ່າເສັ້ນສີເທົາໆຂອງແຕ່ລະເສັ້ນນີ້ແມ່ນວ່າມັນບົ່ງບອກເຖິງເຊວແຕ່ລະເຊວເນາະ ແລ້ວກະເວລາເຮົາພິມອອກມາຫັ້ນຈະບໍ່ເຫັນເປັນເສັ້ນຄືແນວນີ້ເນາະ, ແຕ່ຖ້າເຮົາໄປໃຊ້ຄຳສັ່ງສ້າງຕາລາງ ຫຼືວ່າຕົບແຕ່ງຕາລາງຂຶ້ນມາຫັ້ນ ຈັ່ງຊິເຫັນເນາະ. ແລະ ໃນນີ້ເນາະ ອັນນີ້ແມ່ນການພິມຂໍ້ຄວາມໃສ່ໃນເຊວເນາະ ແລ້ວກະເຮົາສາມາດຫຍັບຍ້າຍ ຫຼືວ່າເພີ່ມຂະໜາດຂອງເຊວ ຫຼຸດຂະໜາດຂອງເຊວໄດ້ໃນລັກສະນະນີ້ເນາະ. ແລະ ຕໍ່ໄປເນາະ ຕໍ່ໄປນີ້ເຮົາຈະເວົ້າກ່ຽວກັບຂໍ້ທີສອງ ກະຄືການຕົບແຕ່ງຂໍ້ຄວາມເນາະ, ການຕົບແຕ່ງຂໍ້ຄວາມ. ໃນຂໍ້ຄວາມນີ້ເນາະ ເຮົາສາມາດເນາະ ຕົບແຕ່ງສີສັນ ສະໄຕ ຫຼື ຟອນຕ່າງໆໄດ້ເນາະ. ຍົກຕົວຢ່າງ ເຮົາຢາກໄດ້ຟອນທີ່ເປັນນອກເໜືອຈາກເພັດຊະລາດເນາະ, ຖ້າວ່າໃນຄອມພິວເຕີຂອງເຮົາໂຫຼດຟອນອື່ນໆເຂົ້າມາທີ່ມັນຊັບພອດນະ ເຮົາກໍສາມາດເລືອກໄດ້ເລີຍເນາະ. ຍົກຕົວຢ່າງເນາະ ໂຕນີ້ ອັນນີ້ກໍເປັນສະໄຕຟອນອີກສະໄຕໜຶ່ງເນາະ. ຖືວ່າເຮົາສາມາດເລືອກໄດ້ເນາະ ວ່າຈະເອົາຟອນໃດເນາະ ໃນແຕ່ລະເຊວ ແລະ ຖ້າຫາກວ່າຢາກປ່ຽນທັງໝົດເນາະ ກໍມາຄລິກໃສ່ຫົວມຸມຂອງມັນນີ້ ເຮົາກໍຈະສາມາດປ່ຽນເນາະ ໃຫ້ທຸກໆເຊວເນາະ ສາມາດເປັນຟອນດຽວກັນໄດ້ ເປັນຂະໜາດດຽວກັນໄດ້ເນາະ. ຍົກຕົວຢ່າງ ຊິໃຫ້ເປັນເພັດຊະລາດທັງໝົດເນາະ ກະເລືອກຫາເພັດຊະລາດ ແລ້ວກະເອັນເຕີເລີຍເນາະ. ສັງເກດວ່າເຮົາຈະເຫັນຟອນນີ້ຄືກັນເບິດແຫຼະ ທຸກໆເຊວ ທຸກໆຄໍລັມເນາະ. ອັນນີ້ແມ່ນກ່ຽວກັບການຕົກແຕ່ງຂໍ້ຄວາມ ຫຼືຈະໃສ່ສີໃຫ້ກັບຕົວອັກສອນເນາະ. ຕົວຢ່າງໃສ່ສີແດງ ສາມາດໃສ່ໄດ້ ໃສ່ສີຟ້າ ກໍໃສ່ໄດ້ຕາມຄວາມຕ້ອງການເນາະ. ຫຼືບໍ່ຢາກໃສ່ສີ ເມື່ອເຮົາໃສ່ສີແລ້ວບໍ່ຢາກໃສ່ ເຮັດແນວໃດ ກໍກົດເຂົ້າມາຢູ່ໃນນີ້ເນາະ. ອາດຈະເລືອກເປັນສີຂາວເນາະ ກໍແລ້ວແຕ່ເນາະ ຫຼືຈະເປັນສີດຳ ທີ່ເປັນສີມາດຕະຖານ ກໍເລືອກເອົາເນາະ. ອັນນີ້ແມ່ນການໃສ່ສີ ຫຼືວ່າຕົບແຕ່ງຕົວຂໍ້ຄວາມຂອງເຮົາເນາະ ຫຼືຈະໃສ່ສີພື້ນເນາະ ເທສີພື້ນລົງໄປ ຢາກໃສ່ສີພື້ນກໍໃສ່ໄດ້ເນາະ ມາທີ່ຄູ່ສີຕົວນີ້ ແລ້ວກະຢາກໃຫ້ຕົວໜັງສືເປັນຕົວໜັງສືເຂັ້ມ ຕົວໜັງສືອຽງ ຫຼືມີການຂີດກ້ອງໃຫ້ກັບຕົວໜັງສື ກໍສາມາດເຮັດໄດ້ເນາະ. ຕໍ່ໄປຈະເວົ້າກ່ຽວກັບການຈັດຕຳແໜ່ງຂໍ້ຄວາມເນາະ ຈັດຕຳແໜ່ງຂໍ້ຄວາມ ຈະຍົກຕົວຢ່າງເນາະ ຕົວຢ່າງວ່າເຮົາມີຂໍ້ຄວາມຢູ່ໃນເຊວ ຄືລັກສະນະນີ້ ເຮົາຢາກໃຫ້ຄຳວ່າສະບາຍດີນີ້ມາຢູ່ເບື້ອງຂວາ ຫຼືວ່າຊິດຂວາເຮົາເອີ້ນເນາະ ຈະເຮັດແນວໃດ? ເຮົາກໍມາເລືອກໃຊ້ຄຳສັ່ງ ຫຼື ເຄື່ອງມືຕົວນີ້ເລີຍເນາະ. ນີ້ ກັບມາເບື້ອງຂວາແລ້ວ ຕົວນີ້ກໍເຊັ່ນດຽວກັນເນາະ ຢາກໃຫ້ມາເບື້ອງຂວາ ກໍຊິດຂວາແລ້ວ ຫຼືຢາກໃຫ້ຢູ່ທາງກາງ ກໍເລືອກຄຳສັ່ງນີ້ ມັນກໍຢູ່ເຊິ່ງກາງເນາະ ຫຼືຢາກໃຫ້ຕົວໜັງສືນີ້ເປັນທາງຕັ້ງ ທາງນອນ ທາງຫຍັງຕ່າງໆ ກໍມາເລືອກຢູ່ໃນຄຳສັ່ງນີ້ເນາະ. ມາເລືອກເບິ່ງວ່າຊິໃຫ້ຕົວໜັງສືເປັນແບບໃດ ຕັ້ງແນວນີ້ບໍ່ ຫຼືໃຫ້ງຽງໄປຈັ່ງຊີ້ບໍ່ ອັນນີ້ສາມາດເຮັດໄດ້ຕາມຄວາມຕ້ອງການຂອງເຮົາເລີຍເນາະ. ຕໍ່ໄປ ການພິມຂໍ້ຄວາມຍາວໆເນາະ ແລ້ວກະເມື່ອມັນຍາວແລ້ວ ເຮົາກໍຕ້ອງການຢາກໃຫ້ມັນລົງບັນທັດໃໝ່ຢູ່ໃນເຊວດຽວກັນເນາະ. ຍົກຕົວຢ່າງຊະ ອາຈານຊິກັອບປີ້ຂໍ້ຄວາມຕົວນີ້ໄປເລີຍເນາະ ຄອນໂທລ C ຫຼືວ່າຄລິກຂວາໃສ່ ແລ້ວກະ copy ເນາະ ເປັນການ copy. ບາດນີ້ເຮົາຊິມາວາງຢູ່ນີ້ ກົດ Ctrl V ຫຼືວ່າຄລິກຂວາ ແລ້ວກະ paste ລົງໄປເນາະ. ນີ້ ສັງເກດເນາະ ອັນນີ້ຄືເຊວ ເຮົາຢູ່ຄໍລັມ K ເນາະ ຢູ່ຄໍລັມ K ແລ້ວເຊວຂອງເຮົາມີແຕ່ເທົ່ານີ້ ແລະ ເຮົາຢາກໃຫ້ໂຕອື່ນລົງແຖວໄປນຳກັນເນາະ ລົງແຖວໄປນຳກັນ. ໃຫ້ດັບເບິນຄລິກເຂົ້າໄປເນາະ ເຮົາຢາກໃຫ້ວົງເລັບ ແຕ່ວົງເລັບນີ້ໄປລົງແຖວ ຊິເຮັດແນວໃດເນາະ? ບາງຄົນອາດຈະໃຊ້ໂຕນີ້ເນາະ ກົດໃສ່ເຊວ ແລ້ວມາເລືອກ Wrap Text ເນາະ ເລືອກໂຕນີ້ ກໍຈະລົງໄດ້ຄືກັນເນາະ. Ctrl Z ຫຼືວ່າ undo ກັບຄືນເນາະ ອັນນີ້ກໍເປັນຄຳສັ່ງກັບຄືນ redo ໂຕນີ້ເນາະ Ctrl Y. ເວລາເຮົາເຮັດຫຍັງຜິດ ເຮົາກໍສາມາດກົດ undo ກັບຄືນໄດ້ເນາະ. ນີ້ມັນກັບມາຄືນ ຫຼືຊິ redo ໄປຄືນ ປະມານນີ້ເນາະ. ອີກອັນໜຶ່ງເນາະ ເຮົາຢາກລົງແຖວຢູ່ໃນເຊວດຽວກັນນີ້ ເຮົາຢາກເອົາຄຳວ່າ ຢາກເອົາແຕ່ວົງເລັບນີ້ໄປເນາະ ຢາກເອົາແຕ່ວົງເລັບນີ້ໄປລົງແຖວ ຊິເຮັດຈັ່ງໃດ? ກົດ Alternate ເນາະ ປຸ່ມ Alternate ຄ້າງໄວ້ ແລ້ວກົດ Enter ກໍລົງໄປຄືກັນເນາະ. ອັນນີ້ກໍລົງໄປຄືກັນ ຂໍ້ຄວາມເຮົາກໍຊິລົງໄປເຊັ່ນດຽວກັນເນາະ. ຖືວ່າໃຫ້ເຮົາເລືອກໃຊ້ຕາມຄວາມຖະໜັດເນາະ ໂຕນີ້ວ່າເຮົາຢາກເອົາໂຕໃດ ຢາກໃຊ້ໂຕໃດກໍລອງເລືອກໃຊ້ເບິ່ງເນາະ ນັກສຶກສາເນາະ. Ctrl Z ກັບຄືນ. ໂອເຄ ອັນນີ້ເປັນການໃຊ້ຄຳສັ່ງ undo ກັບຄືນເນາະ. ຕໍ່ໄປການໃສ່ກ່ອງຂໍ້ຄວາມເນາະ. ການໃສ່ກ່ອງຂໍ້ຄວາມນີ້ແຕກຕ່າງກັບການພິມລົງເຊວຄືແນວໃດ? ການພິມລົງເຊວນີ້ກໍຄືວ່າຕົວໜັງສືເຮົາກໍຊິຖືກຢູ່ໃນເຊວເລີຍເນາະ. ເວລາຊິຍ້າຍກໍຕ້ອງຍ້າຍໄປວາງຢູ່ຕາມເຊວ ເຊວໃດເຊວໜຶ່ງເນາະ. ເຊິ່ງວ່າບໍ່ສາມາດຍ້າຍໄປແບບອິດສະຫຼະໄດ້ເນາະ. ແຕ່ວ່າການໃສ່ກ່ອງຂໍ້ຄວາມນີ້ຈະສາມາດເຄື່ອນຍ້າຍໄປໄດ້ອິດສະຫຼະ. ໃຫ້ເຮົາຂຶ້ນມາຢູ່ຫວ່າງແຖບ Ribbon ນີ້ເນາະ ແຖບເຄື່ອງມືຕົວນີ້ນີ້ ແລ້ວກົດເຂົ້າໄປ Insert ເນາະ. Insert ແລ້ວເຮົາຊິມີ Text ຕົວນີ້ເນາະ ເລືອກ Text Box ວາງລົງໄປເນາະ. ສະບາຍດີນັກສຶກສາ. ສັງເກດວ່າເວລາເຮົາມາພິມຢູ່ໃນບລັອກເນາະ ສັງເກດຕົວໜັງສືເຮົາຈະບໍ່ເປັນຟອນດຽວກັນ ເນື່ອງຈາກວ່າມັນແຍກອິດສະຫຼະອອກມາຈາກເຊວແລ້ວເນາະ. ເຮົາກໍສາມາດມາປ່ຽນເນາະ ປ່ຽນຟອນຕາມທີ່ເຮົາຕ້ອງການເນາະ. ເຮົາຢາກໃຫ້ເປັນຟອນໃດ ເຮົາກໍປ່ຽນໄດ້ເລີຍຢູ່ໃນນີ້ເນາະ. ເລືອກຈັກຟອນ ຟອນໃດຟອນໜຶ່ງມາເນາະ. ຊັບພອດບໍ່ຟອນນີ້? ດຽວລອງຫາຟອນກ່ອນເນາະ. ຕ້ອງແມ່ນຟອນທີ່ຊັບພອດກັນເນາະ ຈຶ່ງສາມາດໃຊ້ໄດ້. ຖ້າວ່າເປັນຟອນທີ່ບໍ່ຊັບພອດກັບຕົວລາວ ກະຊິເຮັດໃຫ້ອາດຈະບໍ່ມີການປ່ຽນແປງ ຫຼືອາດຊິເປັນຕົວໜັງສືສີ່ຫຼ່ຽມໄປເນາະ. ເອົາເພັດສະລັດຄືເກົ່າ. ຫຼັງຈາກນັ້ນເນາະ ການເພີ່ມຕົວອັກສອນໃຫ້ໃຫຍ່ຂຶ້ນ ຫຼືວ່າການລົດລົງ ຫຼຸດລົງ ກະແມ່ນເຮັດຄືກັນເນາະ ຂັ້ນຕອນເຮັດຄືກັນ. ໃສ່ສີສັນໃຫ້ກັບຕົວອັກສອນກະໃສ່ຄືກັນ ໃສ່ສີພື້ນກະເຮັດໄດ້ຄືກັນຢູ່ໃນນີ້ເນາະ. ກະຖືວ່າສາມາດເຮັດໄດ້. ແຕ່ສິ່ງທີ່ແຕກຕ່າງຄືສາມາດເຄື່ອນຍ້າຍໄດ້ອິດສະຫຼະຕົວນີ້ເນາະ. ແຕກຕ່າງຈາກທີ່ເຮົາພິມລົງໄປຢູ່ໃນເຊວເລີຍ. ຄັນພິມລົງໄປໃນເຊວ ເວລາເຮົາຢາກຍ້າຍ ມັນກໍຕ້ອງຍ້າຍໄປແທນທີ່ເຊວຕົວນັ້ນເນາະ. ແຕ່ຕົວນີ້ສາມາດໄປໄດ້ແບບອິດສະຫຼະເນາະ. ຢາກວາງຢູ່ໃສກໍໄດ້. ອັນນີ້ຄືຂໍ້ດີຂອງການໃສ່ກ່ອງຂໍ້ຄວາມ ຫຼືວ່າ text box ເນາະ. ຄ່າວໆກໍຊິມີປະມານນັ້ນເນາະ ນັກສຶກສາເນາະ. ຕໍ່ໄປຊິເວົ້າກ່ຽວກັບ ດຽວຂໍລົບກ່ອນໜ້ອຍໜຶ່ງເນາະ. ໃຊ້ຄຳສັ່ງຢູ່ໃນແປ້ນຄີບອດ delete ຕົວນີ້ເນາະ ຫຼືເຮົາໃຊ້ກົດຢູ່ນີ້ເລີຍກໍໄດ້ເນາະ. ແຕ່ວ່າຕົວເປັນ text box ຕ້ອງໄດ້ລົບຕ່າງຫາກເນາະ. ໃຊ້ຄຳສັ່ງລົບຄືກັນແຫຼະ ແຕ່ວ່າຕ້ອງຄລິກໃສ່ select ເອົາມັນກ່ອນ. ຕໍ່ໄປເຮົາຈະເວົ້າກ່ຽວກັບຕາລາງບາດນີ້ເນາະ. ຕາລາງນີ້ກໍຄືເຮົາຈະເວົ້າເລື່ອງເຄື່ອງມືການສ້າງເສັ້ນຕາລາງກ່ອນເນາະ. ໃນນີ້ກໍຊິມີການສ້າງຕາລາງແບບທີ່ເປັນ table ແບບນີ້ກໍມີເນາະ. ເຮົາຈະເລືອກວ່າເຮົາຊິສ້າງຕາລາງຈັກຕາລາງ ຄືແນວໃດເນາະ. ແຕ່ວ່າໃນມື້ນີ້ເນາະ ອາຈານຈະແນະນຳແບບພື້ນຖານກ່ອນເນາະ ກໍຄືໂຕແບບຄລາສສິກທີ່ເຮົາໃຊ້ກັນເລີຍ ກໍຄືໂຕນີ້ເນາະ. ກ່ອນຈະສ້າງຕາລາງຕ້ອງໄດ້ລະບຸໃຫ້ມັນກ່ອນ ກໍຄືເປັນການ select ຄລິກເມົາສ໌ຊ້າຍຄ້າງໄວ້ ແລະ ລາກໄປຕາມທີ່ເຮົາຕ້ອງການວ່າເຮົາຢາກໃຫ້ຕາລາງມີຈັກຄໍລັມ ມີຈັກແຖວເນາະ. ຫຼັງຈາກ select ເອົາແລ້ວ ກໍມາເລືອກຄຳສັ່ງນີ້ເນາະ ກ່ຽວກັບ border ເປັນ all border. ໂຕນີ້ນັກສຶກສາກໍໄປລອງໃຊ້ເບິ່ງຕື່ມເນາະ ລອງໃຊ້ເບິ່ງຕື່ມ. ນີ້ຖືວ່າເຮົາຈະໄດ້ຕັດຕາລາງອອກມາແລ້ວ. ນີ້ເປັນຕັດຕາລາງທີ່ເຮົາເອີ້ນວ່າສ້າງຂຶ້ນມາເອງ ແລ້ວກໍລະບຸບອກມັນວ່າ ເວລາພິມອອກໄປນີ້ ສ່ວນນີ້ຈະເປັນເສັ້ນຕາລາງທີ່ໂຊອອກເນາະ. ໃນນີ້ເຮົາກໍສາມາດປັບຫຍໍ້ຂະຫຍາຍໄດ້ເນາະ ຫຼືຈະຫຍໍ້ຂະຫຍາຍສະເພາະອັນດຽວຈັ່ງຊີ້ເນາະ ສາມາດເຮັດໄດ້ເນາະ. ແຖວກໍເຊັ່ນດຽວກັນເນາະ ເປັນແຖວກໍໃຫ້ເປັນເຄີເຊີ ມີສັນຍະລັກບວກສີດຳ ມີລູກສອນຄືແນວນີ້ ແລ້ວກະເຮົາກະສາມາດຫຍັບຍ້າຍໄດ້ເນາະ. ຈາກນັ້ນເນາະ ການເພີ່ມລົບແຖວ ຫຼື ຄໍລັມ ເຮັດໄດ້ຄືແນວໃດ? ຕົວຢ່າງປັດຈຸບັນນີ້ເຮົາມີຢູ່ສີ່ຄໍລັມ ມັນຫາກເກີນເນາະ. ສົມມຸດວ່າເຮົາຢາກລົບ ລົບແນວໃດ? ກໍກົດໃສ່ຫົວຂອງຄໍລັມນີ້ ແລ້ວກົດໃສ່ delete ຕົວນີ້ເນາະ ລຶບຕົວນີ້ ປຶບ ກໍໄດ້ແລ້ວເນາະ. ຫຼືຢາກເພີ່ມ ກໍສາມາດກົດໃສ່ຫົວຄໍລັມຄືເກົ່າໄດ້ ແລ້ວກໍກົດເພີ່ມ ໄດ້ຄືກັນເນາະ. ຢາກເພີ່ມແຖວລະສອງ ກໍ select ເອົາສອງຄໍລັມ ແລ້ວກໍ insert ກໍສາມາດເພີ່ມເຂົ້າມາໄດ້. ແຖວກໍເຊັ່ນດຽວກັນເນາະ ແຖວກໍກົດໃສ່ຫົວຂອງແຖວ ແລ້ວກໍມາກົດ insert ກໍສາມາດເພີ່ມຂຶ້ນໄດ້ເຊັ່ນດຽວກັນເນາະ. ອັນນີ້ໃຫ້ນັກສຶກສາໄປທົດລອງເພີ່ມເຕີມເນາະ. ຕໍ່ໄປການໃສ່ຕົວຂັ້ນທົດສະນິຍົມຕົວເລກເນາະ. ຕົວຢ່າງສົມມຸດວ່າເຮົາມີຫ້ອງທີ່ຂຽນວ່າຈຳນວນເງິນເນາະ ສົມມຸດວ່າ 25,000 30,000 100,000. ຖ້າເຮົາບໍ່ໃສ່ຂັ້ນ ຖາມວ່າການຄິດໄລ່ຄຳນວນຜິດບໍ່? ບໍ່ໄດ້ຜິດເນາະ ບໍ່ໄດ້ຜິດ ແຕ່ວ່າມັນອາດຈະຍາກໃນການທີ່ເຮົາຫຼຽວເບິ່ງຊື່ໆວ່າ ຕ້ອງມານັບສູນຄັກໆກ່ອນວ່າແມ່ນສູນສາມໂຕ 25,000 ບໍ່ ຫຼືວ່າ 100,000 ບໍ່ນີ້ ຫຼືວ່າສູນຫົກໂຕ ຍົກຕົວຢ່າງວ່າເນາະ. ເພື່ອເຮັດໃຫ້ມັນງ່າຍຂຶ້ນໃນການເບິ່ງ ເຮົາກະ select ເອົາຕົວເລກເນາະ ແລ້ວກະມາເລືອກຈຸດຕົວນີ້ເນາະ ຄອມມາຕົວນີ້ ກົດປຶບເຂົ້າໄປ ມັນຈະຂັ້ນໃຫ້ແລ້ວເນາະ ມັນຈະຂັ້ນໃຫ້ແລ້ວວ່າຫຼັກພັນ ຫຼືວ່າສາມໂຕລະຂັ້ນໃຫ້ເນາະ ແລ້ວກະມີທົດສະນິຍົມ ມີເສດໃຫ້ຄືຈັ່ງຊີ້ເນາະ. ແຕ່ບາງຄົນວ່າບໍ່ມັກ ບໍ່ມັກແລ້ວຊິເອົາສູນຕົວທ້າຍເສດມັນອອກໄດ້ຄືແນວໃດ? ສົມມຸດວ່າບໍ່ມັກສະເພາະແຕ່ໂຕ 100,000 ນີ້ ສົມມຸດວ່າກະມາເອົາເສດລົງກະໄດ້ເນາະ ເອົາຕົວນີ້ລົງກະໄດ້ ຫຼືຢາກເພີ່ມຂຶ້ນມາຄືເກົ່າກະໄດ້. ອັນນີ້ມັນຂັ້ນຕອນເນາະ ຖ້າຢາກເຮັດທັງໝົດກະ select ເອົາທັງໝົດ. ອັນນີ້ແມ່ນການເພີ່ມຈຸດທົດສະນິຍົມໃຫ້ເນາະ. ແລ້ວກະຕໍ່ໄປເນາະ ຕໍ່ໄປນີ້ຈະເປັນການລວມເຊວເນາະ ເປັນການລວມເຊວ. ຍົກຕົວຢ່າງເນາະ ສົມມຸດວ່າຈຳນວນເງິນ ໂອ້ ປ່ຽນພາສາລາວກ່ອນເນາະ ສົມມຸດວ່າເງິນກີບ ເງິນຕາເນາະ ສົມມຸດວ່າ 400 500 3,000 ສົມມຸດວ່າເນາະ. ຕົວນີ້ເຮົາກໍໃສ່ຂັ້ນທົດສະນິຍົມໃຫ້ໄດ້ຄືກັນເນາະ. ຖ້າວ່າເປັນສີ່ຫຼ່ຽມແນວນີ້ ກໍແມ່ນເປັນຍ້ອນຕາລາງມັນຄັບເນາະ. ເຮົາອາດຈະສາມາດດັບເບິນຄລິກໃສ່ກໍໄດ້ ມັນກໍຫຍັບອອກຕາມຂະໜາດຂອງມັນເນາະ. ມາລອງໃສ່ຈັດຂໍ້ຄວາມເນາະ ຄວາມເປັນລະບຽບ ຈັດຕຳແໜ່ງໃຫ້ກັບມັນ ໃຫ້ມັນຢູ່ເຊິ່ງກາງບໍ່ ສົມມຸດວ່າ ກໍເຮັດໄດ້ເນາະ. ຕົວນີ້ເນາະ ຖ້າວ່າເນາະ ຖ້າວ່າຄຳວ່າຈຳນວນເງິນ ມັນກໍຈະມີຄວາມໝາຍເຖິງເງິນກີບ ແລະກໍເງິນຕາເນາະ. ເຮົາອາດຈະໃຫ້ມັນຢູ່ໃນຄໍລັມ ໃນສອງຄໍລັມ ນອນຢູ່ໃນ ເປັນຄືຄໍລັມດຽວກໍໄດ້ເນາະ ໂດຍການໃຊ້ຄຳສັ່ງ ເອີ້ນວ່າລວມເຊວ ຫຼືວ່າ merge cell ເນາະ. ໃຫ້ເຮົາຄລິກເມົາສ໌ເບື້ອງຊ້າຍຄ້າງໄວ້ ແລ້ວລາກໄປ ເພື່ອເປັນການ select ຫຼືບອກມັນວ່າ ເຮົາຊິເຮັດວຽກໃນບໍລິເວນນີ້. ຫຼັງຈາກນັ້ນມາກົດໃສ່ເຄື່ອງໝາຍ ຫຼືວ່າສັນຍະລັກຂອງ merge and center ຕົວນີ້ເນາະ ຄລິກປັບ ມັນຈະລວມໃຫ້ແລ້ວເນາະ. ອັນນີ້ເປັນການລວມເຊວ ກໍຄືສອງເຊວເມື່ອກີ້ນີ້ມາເປັນເຊວດຽວກັນແລ້ວເນາະ. ແຕ່ວ່າມີຂໍ້ຄວນລະວັງກໍຄື ຍົກຕົວຢ່າງ ຖ້າເຮົາລວມສອງເຊວທີ່ມີຂໍ້ຄວາມ ມີເນື້ອຫາຢູ່ຫັ້ນແລ້ວເນາະ ຕ້ອງລະວັງວ່າມັນຈະມີແຈ້ງເຕືອນວ່າເຮົາຊິລວມເລີຍບໍ່. ຄັນເຮົາລວມເລີຍນີ້ ມັນຈະໄດ້ສູນເສຍແນວໜຶ່ງ. ຍົກຕົວຢ່າງ ເຫັນບໍ່ ມັນຈະເສຍຕົວທາງຫຼັງເນາະ. ອາຈານຊິກົດ Ctrl Z ກັບຄືນ. ອັນນີ້ແມ່ນຂໍ້ຄວນລະວັງໃນການເຮັດ merge cell ຫຼືວ່າລວມເຊວເນາະ. ຕໍ່ໄປເຮົາຈະເວົ້າກ່ຽວກັບການໃສ່ລຳດັບເນາະ ເລກລຳດັບ ລຳດັບ ຈັດຂໍ້ຄວາມໃຫ້ຢູ່ເຄິ່ງກາງ ຫຼືວ່າເຊິ່ງກາງເນາະ ເພື່ອຄວາມສວຍງາມ. ແລ້ວລອງລວມເຊວ ລວມຄືເກົ່າອີກເນາະ. ເຮົາຈະເຫັນວ່າເປັນລັກສະນະນີ້ແລ້ວ. ແລະນີ້ເນາະ ຖ້າວ່າເຮົາຢາກໃສ່ເລກລຳດັບ ກໍຕ້ອງພິມ 1 2 3 4 5 6 7 ໄປເລື້ອຍໆ ຈົນກວ່າຈະສຸດຕາລາງຂອງເຮົາ ຫຼືວ່າຕາມເຮົາພໍໃຈຫັ້ນແຫຼະເນາະ. ແຕ່ຂັ້ນຕອນຂອງມັນ ເວລາເຮົາຈະໃສ່ຕາລາງ ເຮົາຈະໃສ່ເລກລຳດັບຢູ່ໃນຕາລາງນີ້ ເຮົາຈະໃສ່ຄືແນວໃດ? ເອົາຂັ້ນຕອນພື້ນຖານເລີຍເນາະ ແບບຄລາສສິກເລີຍ ກໍຄືພິມ 1 ແລ້ວກໍພິມ 2 ເພື່ອໃຫ້ມັນມີຕົວທຽບກັນເນາະ. ຄລິກເມົາສ໌ເບື້ອງຊ້າຍຄ້າງໄວ້ ລາກລົງມາຮອດເລກ 2 ແລະສັງເກດຕົວຊີ້ເມົາສ໌ໃຫ້ເປັນໝາຍບວກສີດຳເຂັ້ມໆແນວນີ້. ຄລິກຄ້າງໄວ້ ແລ້ວກໍລາກລົງມາເລີຍເນາະ ລາກລົງມາເລີຍຕາມທີ່ເຮົາຕ້ອງການເນາະ. ສົມມຸດວ່າຕໍ່ໄປອີກ ເຮົາຢາກໃຫ້ມີເລກລຳດັບລົງໄປອີກ ກໍຕ້ອງແຣັກເມົາສ໌ຄ້າງໄວ້ສອງໂຕ ເພື່ອໃຫ້ມີຕົວທຽບອີກເນາະ. ໃຫ້ສັງເກດເບິ່ງຕົວຊີ້ເມົາສ໌ເປັນໝາຍບວກດຳແນວນີ້ ກໍລາກລົງໄປອີກ ມັນກໍຊິຈັດລຳດັບໃຫ້ກັບເຮົາເນາະ. ແລະໃນຄລິບຕໍ່ໆໄປຈະແນະນຳວິທີການໃສ່ເລກລຳດັບອັດຕະໂນມັດໃຫ້ເນາະ. ມື້ນີ້ເອົາແບບຄລາສສິກກ່ອນ ທີ່ເຮົາເຄີຍໆເຮັດກັນມາເນາະ. ອັນນີ້ແມ່ນການໃສ່ເລກລຳດັບໃຫ້ກັບແຖວເນາະ ຖັນກະໃຫ້ກັບຖັນເນາະ ຫຼືວ່າຄໍລັມເນາະ. ແຖວກະຄືກັນເນາະ ລອງເບິ່ງ ແຖວ ສົມມຸດວ່າລຳດັບ 1 ລຳດັບ 2 ເນາະ ໃສ່ໄດ້ຫຼືບໍ່ ມາລອງນຳກັນເນາະ. ກໍເປັນວິທີດຽວກັນເນາະ ກໍເປັນວິທີດຽວກັນ ມີພຽງແຕ່ຕ້ອງເພີ່ມຕົວເລກຂຶ້ນມາສອງຕຳແໜ່ງກ່ອນ ເພື່ອໃຫ້ມັນມີຕົວທຽບເນາະ ໃຫ້ມັນມີຕົວທຽບ. ສ່ວນຕໍ່ໄປເນາະ ກໍເປັນສ່ວນຂອງຮູບພາບ ຕົວຢ່າງວ່າເຮົາຢາກໄດ້ຮູບພາບເຂົ້າມາໃສ່ໃນຕາລາງເນາະ ເຮົາຊິໄປໃສ່ຈັ່ງໃດ? ກໍມີວິທີຫຼາຍວິທີຄືກັນເນາະ ແຕ່ວ່າມື້ນີ້ກໍຊິເອົາວິທີພື້ນຖານຢູ່ໃນນີ້ເລີຍເນາະ. ໃຫ້ເຮົາກົດມາໃສ່ແຖບຣິບບອນທາງເທິງ ຫຼືວ່າແຖບເຄື່ອງມືນີ້ Insert ເນາະ ມາ Insert ກົດໃສ່ວາງ Illust ຕົວນີ້ເນາະ. ເວີຊັນເກົ່າໆກໍຊິເປັນປະມານວ່າ Insert Picture ນີ້ແຫຼະເນາະ ຈື່ບໍ່ໄດ້ຄັກປານໃດ ແຕ່ວ່າເວີຊັນໃໝ່ໆມານີ້ກໍຊິຢູ່ໃນຕົວນີ້. ອັນນີ້ແມ່ນການເອົາ Picture ເຂົ້າມາເນາະ ຫຼືວ່າຮູບພາບເຂົ້າມາ. ນີ້ກໍຊິເປັນ Shape ຂອງມັນເນາະ ແລ້ວກໍຊິເປັນ Icon ມີທັງແບບ 3D ເນາະ Smart Art ຕ່າງໆ ຫຼືວ່າຊິ Screenshot ກໍຄືຖ່າຍເອົາຮູບພາບໜ້າຈໍມາວາງໃສ່ກໍໄດ້ເນາະ. ຍົກຕົວຢ່າງເປັນການເອົາຮູບພາບເຂົ້າມາໃສ່ເນາະ ຮູບພາບເຂົ້າມາໃສ່ ເວລາເຮົາກົດໃສ່ ໃນນີ້ເນາະ ຊິເອົາວາງໃສ່ໃນເຊວບໍ່ ຫຼືວ່າ over cell ນອກເຊວເນາະ. ມາລອງໂຕ Place in Cell ກ່ອນ ເລືອກຢູ່ໃນຄອມພິວເຕີຂອງເຮົາເນາະ This device ຄອມພິວເຕີຊ້າໜ້ອຍໜຶ່ງເນາະ. ຫຼັງຈາກນັ້ນເນາະ ກໍໄປຫາບ່ອນທີ່ເຮົາເອົາຮູບພາບໄວ້ເນາະ ບ່ອນໃດທີ່ເຮົາເອົາຮູບພາບໄວ້ ກໍໄປເລື່ອນຫາເບິ່ງເນາະ ຍົກຕົວຢ່າງ ເອົາຮູບອາຈານເອງນີ້ແຫຼະເນາະ ກົດໃສ່ຮູບພາບແລ້ວກົດ insert ສັງເກດວ່າຮູບພາບເນາະ ຮູບພາບຈະຢູ່ໃນເຊວເນາະ ເພາະວ່າເຮົາເລືອກວ່າໃນເຊວ. ສົມມຸດເຮົາຂະຫຍາຍຮູບ ຂະຫຍາຍເຊວຂຶ້ນມາ ຮູບເຮົາກໍຊິຂະຫຍາຍຂຶ້ນຕາມເນາະ. ອັນນີ້ແມ່ນການເອົາຮູບພາບເຂົ້າມາຕຳຢູ່ໃນເຊວເນາະ. ວິທີທີສອງ ເອົາຮູບພາບ over cell ເນາະ ກໍເລືອກຄືເກົ່າ ຕຳແໜ່ງຮູບພາບເຮົາເອົາໄວ້ໃສ ກົດໃສ່ picture ຮູບພາບເຮົາຢູ່ໃສເນາະ ກໍໄປເລືອກມາ insert ມາ. ຕົວນີ້ນີ້ຊິເປັນການເອົາຮູບພາບທີ່ອອກຈາກເຊວເນາະ ກໍຄືວາງແບບອິດສະຫຼະເນາະ ແບບຄ້າຍໆຄື text box ຄືເຮົາໃສ່ເມື່ອກີ້ນີ້ເນາະ. ແລະໃນການຈັດການກັບຮູບພາບນີ້ເນາະ ບໍ່ວ່າຊິເປັນການຫຍໍ້ ການຂະຫຍາຍ ການຕັດ ອີ່ຫຍັງຕ່າງໆນີ້ ເຮົາຈະເຮັດວິທີໃດເນາະ ມາເບິ່ງນຳກັນເນາະ. ຖ້າເຮົາຈະປັບ ຫຼື ຈັດການກັບຮູບພາບ ກໍຕ້ອງຄລິກໃສ່ຮູບພາບກ່ອນເນາະ. ຫຼັງຈາກນັ້ນ ເຮົາຊິມີການຫຍໍ້ຂະຫຍາຍ ຫຍໍ້ຂະຫຍາຍນີ້ກໍມີຢູ່ສອງແບບເນາະ ແບບຮັກສາສະເກວ ຫຼືວ່າຮັກສາອັນນັ້ນ ຮູບລັກມັນຄືເກົ່າ ຫຼື ຫຍໍ້ເປັນສ່ວນ. ເຮົາມາເບິ່ງນຳກັນເນາະ ຕົວຢ່າງ ຄັນເຮົາເລື່ອນໂຕສີເມົາມາໃສ່ທາງຂ້າງ ຢູ່ໃນຈຸດທາງຂ້າງຈັ່ງຊີ້ ແລ້ວເຮົາຫຍໍ້ເຂົ້າຈັ່ງຊີ້ນີ້ ມັນກໍຊິເປັນການຫຍໍ້ດ້ານຂ້າງຢ່າງດຽວເນາະ. Ctrl Z ອີກເທື່ອໜຶ່ງ ຄືກັນກັບດ້ານເທິງຄືກັນ ຖ້າເຮົາມາຢູ່ບ່ອນນີ້ ເຮົາກໍເປັນການຫຍໍ້ດ້ານເທິງລົງມາຈັ່ງຊີ້ເນາະ. Ctrl Z ເພື່ອກັບຄືນເນາະ. ແຕ່ຖ້າຢູ່ຫົວມຸມເນາະ ຫົວມຸມໃດຫົວມຸມໜຶ່ງ ການຫຍໍ້ຕົວນີ້ມັນຈະຫຍໍ້ເຂົ້າແບບສະເໝີກັນເລີຍເນາະ. ອັນນີ້ເປັນການເຮັດວຽກກ່ຽວກັບຮູບພາບ ຫຼືວ່າພວກເຊບອີ່ຫຍັງຕ່າງໆເນາະ ເວລາການຫຍໍ້ຂະຫຍາຍເຮັດແນວໃດ. ແລະຖ້າຢາກໝູນເນາະ ອັນນີ້ກໍເປັນການໝູນ. ສັງເກດ ເຮົາເອົາໂຕສີເມົາເລື່ອນມາໃສ່ຄ້າຍໆລູກສອນວົງມົນຄືຈັ່ງຊີ້ ກົດຄ້າງໄວ້ແລ້ວກໍໝູນເນາະ. ເຮົາກໍຊິສາມາດໝູນໄດ້ເນາະ. ດຽວອາຈານ Ctrl Z ອີກເທື່ອໜຶ່ງ. ແລະໃນການໝູນ ຖ້າຢາກໃຫ້ມັນ ເອີ້ນວ່າໝູນແບບສາກເນາະ ກໍຄືໄປແບບພຽງ ໝູນໄປພຽງເລີຍ ໃຫ້ກົດປຸ່ມ Shift ຄ້າງໄວ້ ແລ້ວຈັ່ງໝູນເນາະ ແລ້ວກໍຈັ່ງໝູນ. ນີ້ມັນກໍຊິມາແບບສາກທ່ຽງຕົງຄືຈັ່ງຊີ້ເນາະ. ຕົວນີ້ກໍເປັນເທັກນິກອັນໜຶ່ງຄືກັນ ສຳລັບການຈັດການກ່ຽວກັບຮູບພາບເນາະ. ເຊັ່ນດຽວກັນ ຖ້າເຮົາຢາກຄຣອບຕັດເນາະ ສົມມຸດວ່າມັນໃຫຍ່ຫຼາຍ ເຮົາຢາກຕັດເຂົ້າມາອີກ ຊິເຮັດແນວໃດ? ກົດໃສ່ຮູບພາບເທື່ອໜຶ່ງ ແລ້ວສັງເກດຈະເຫັນ Picture Format ຂຶ້ນມາເນາະ Picture Format ຂຶ້ນມາ. ຖ້າວ່າບໍ່ເຫັນກໍຄລິກຂວາໃສ່ຮູບພາບ ແລ້ວກົດໃສ່ນີ້ເຊັ່ນດຽວກັນເນາະ. ເວລາເຮົາກົດໃສ່ແລ້ວ ເຮົາຈະເຫັນຄຳສັ່ງ Picture Format ຂຶ້ນມາ ກົດໃສ່ ແລ້ວເຮົາກໍໄປເລືອກເບິ່ງວ່າເຮົາຈະໃຊ້ຄຳສັ່ງອີ່ຫຍັງແດ່ເນາະ. ອັນນີ້ກໍຊິເປັນການ Remove Background ເນາະ ເປັນການລຶບພື້ນຫຼັງ ລຶບພື້ນຫຼັງ. ຕົວຢ່າງວ່າ ເຮົາບໍ່ຢາກໄດ້ສີຟ້າ ພື້ນສີຟ້ານະ ເຮົາຊິລຶບໄດ້ຄືແນວໃດ? ສັງເກດເນາະ ໂຕສີມ່ວງໆຄືແນວນີ້ນີ້ ແມ່ນມັນບອກວ່າບ່ອນທີ່ມັນຈະລົບເນາະ. ສົມມຸດເຮົາຕິກຖືກເດີ ລອງເບິ່ງ ມັນຈະລົບໄປຄືແນວນີ້ເນາະ. ດຽວອາຈານ Ctrl Z ກັບຄືນ. ຖ້າເຮົາຢາກ Remove Background ເນາະ ແຕ່ວ່າມັນ select ໃຫ້ເບື້ອງຕົ້ນນີ້ ອາດຈະຜິດພ້ຽນໄປແດ່ ເຮົາກໍສາມາດປັບແກ້ໄດ້ໂດຍການ Make Area to Keep ເນາະ. ເຮົາຊິເອົາສ່ວນໃດໄວ້ ເຮົາກໍເລືອກເອົາໄວ້ ສ່ວນທີ່ເຮົາຕ້ອງການເອົາໄວ້ເນາະ. ສົມມຸດວ່າ ນີ້ເນາະ ເຮົາໄດ້ແລ້ວຕອນນີ້. ຖ້າວ່າຕົວໃດເຮົາຕ້ອງການລຶບ ເຮົາກໍກົດໃສ່ເຄື່ອງໝາຍລຶບຕົວນີ້ເນາະ ແລ້ວກໍມາຂີດວາງໃສ່ຄືເຮົາເຮັດເມື່ອກີ້ແຫຼະ ຫຼືເຮົາຢາກຍົກເລີກມັນກໍ Discard All ຕົວນີ້ເນາະ. ແຕ່ວ່າຕອນນີ້ໂອເຄແລ້ວ ອາຈານວ່າມັນເລືອກຖືກແລ້ວ ກໍເລີຍກົດໃສ່ Keep Change ຕົວນີ້ເນາະ. ຕອນນີ້ຖືວ່າ Background ຂອງເຮົາບໍ່ມີແລ້ວ ພື້ນຫຼັງບໍ່ມີແລ້ວເນາະ. ບາດນີ້ຖ້າຢາກຄຣອບເນາະ ຖ້າຢາກຄຣອບຮູບພາບ ເຮົາຊິກັບໄປກັບຕົວເກົ່າ ເພື່ອໃຫ້ເຫັນຄວາມແຕກຕ່າງໜ້ອຍໜຶ່ງເນາະ. Ctrl Z ກັບຄືນກ່ອນ. ກັດອອກໄປ ໂອເຄ. ສົມມຸດວ່າສີຟ້ານີ້ມັນຫຼາຍເກີນໄປ ອາຈານຢາກຄຣອບ ເຮັດແນວໃດເນາະ? ກົດໃສ່ຮູບພາບ ແລ້ວມັນຈະຂຶ້ນຕົວນີ້ເນາະ ຄຣອບ ຄຣອບຮູບພາບນີ້ ຊິຄຣອບແບບໃດເນາະ? ແຕ່ວ່າໃນຕົວນີ້ອາຈານຂໍເລືອກຄຳສັ່ງຄຣອບເລີຍເນາະ. ເຮົາຈະເຫັນໂຕມັນໝາຍໃຫ້ເນາະ ສີດຳໆຕົວນີ້ ໝາຍເຖິງສ່ວນທີ່ວ່າມັນຈະຄຣອບເອົາໄວ້ເນາະ. ຍົກຕົວຢ່າງ ເຮົາໄດ້ສ່ຳນີ້ແລ້ວ ກົດເອັນເຕີເລີຍ ມັນຈະຄຣອບເຂົ້າມາແລ້ວ ກະສັ້ນເຂົ້າກວ່າເກົ່າເນາະ. ອັນນີ້ແມ່ນການໃຊ້ຄຳສັ່ງຄຣອບເນາະ. ຄອນໂທລ Z ໄປ ແລະ ຕໍ່ໄປອີກເນາະ ກະຊິເປັນການໃສ່ຮູບຊົງສຳເລັດຮູບ ກະຄືຊິເປັນແບບຄືເຊບຄືຫຍັງຫັ້ນແຫຼະເນາະ. ຍົກຕົວຢ່າງເດີ ໃຫ້ເຮົາໄປອິນເສີດຄືເກົ່າເນາະ ອິນເສີດ ເຂົ້າອິລລັສຕົວນີ້ ແລ້ວມາເລືອກເຊບເນາະ. ລອງເບິ່ງວ່າເຮົາຊິເອົາແບບໃດ. ຍົກຕົວຢ່າງ ເຮົາຢາກເຮັດລູກສອນບໍ່ ສົມມຸດວ່າເນາະ ລູກສອນ ເວລາເຮົາວາງຈະມີການວາງໃນລັກສະນະນີ້ເນາະ. ເອົາຄືນອີກເທື່ອໜຶ່ງເນາະ ດຽວອາຈານລົບອອກກ່ອນ ອິນເສີດ ເຂົ້າມາເອົາເຊບ ເອົາລູກສອນ ສົມມຸດວ່າເນາະ ລູກສອນນີ້ຊະ. ເວລາເຮົາດຶງໄປຈັ່ງຊີ້ຊື່ໆນີ້ ກະໄດ້ແລ້ວ ກະໄດ້ຄືກັນ. ຫຼືຖ້າຢາກໃຫ້ມັນມີຄວາມທ່ຽງຕົງ ຫຼືວ່າຮັກສາສະເກວພໍດີເລີຍ ໃຫ້ກົດປຸ່ມຊິບຄ້າງໄວ້ກ່ອນ ຈຶ່ງຄລິກລາກອອກໄປເນາະ. ຈັ່ງຊີ້ ມັນຈະມີຄວາມແຕກຕ່າງກັນໜ້ອຍໜຶ່ງເນາະ. ອັນນີ້ໃຫ້ນັກສຶກສາໄປທົດລອງຫຼິ້ນເບິ່ງເນາະ. ອັນນີ້ແມ່ນການເພີ່ມຮູບຊົງສຳເລັດຮູບ ຫຼືວ່າເຊບຫຍັງຕ່າງໆເນາະ ຫຼືຈະໄປໃນໄອຄອນ ບໍ່ວ່າຊິເປັນ 3D ໂມເດວເນາະ ສົມມຸດເດີ ຊິມີບໍ່ເນາະ ລອງກົດເບິ່ງກ່ອນເນາະ. ຕົວນີ້ອາດຈະນຳໃຊ້ອິນເຕີເນັດເຂົ້າມານຳເນາະ ເພື່ອເຮັດໃຫ້ເຮົາສາມາດໃຊ້ຄຳສັ່ງຕົວນີ້ໄດ້ເນາະ. ຍົກຕົວຢ່າງເອົາ ມີແພນດ້າບໍ່? ເອົາຕົວໃດ? ກັບຄືນກ່ອນເນາະ ດຽວຫາຕົວທີ່ມັນເປັນລັກສະນະຕົວນີ້ເນາະ. ສົມມຸດວ່າອິນເສີດເຂົ້າໄປ ອາດຊິຊ້າໜ້ອຍໜຶ່ງເນາະ ເພາະວ່າເປັນການໂຫຼດພາບ 3D ເຂົ້າມາ. ຕົວນີ້ກໍຖືວ່າເປັນການເອົາຮູບຊົງທີ່ວ່າສຳເລັດຮູບມາແລ້ວເນາະ ອາດຈະເປັນເຊບ ເປັນໄອຄອນ ເປັນ 3D ຕ່າງໆ ນີ້ຄືຈັ່ງຊີ້ເນາະ. ຈັ່ງຊີ້ກໍເປັນຮູບພາບ 3D ເນາະ ຮູບພາບ 3D ທີ່ເຮົາເອົາມາອະທິບາຍຢູ່ໃນນີ້ໄດ້ເນາະ. ຍົກຕົວຢ່າງ ກໍຖືວ່າສ້າງຄວາມໜ້າສົນໃຈໃຫ້ກັບເອກະສານເຮົາຂຶ້ນຕື່ມໄດ້ເນາະ. ນັກສຶກສາກໍທົດລອງເບິ່ງເນາະ. ອັນນີ້ແມ່ນພື້ນຖານເນາະ ພື້ນຖານແທ້ໆໃນການມາໃຊ້ Excel ເນາະ. ຖ້າຫາກທ່ານໃດ ຫຼືວ່ານັກສຶກສາຄົນໃດທີ່ຄິດວ່າຈະເລີ່ມຕົ້ນແບບໃດ ກະມາລອງຝຶກຕົວນີ້ເບິ່ງເນາະ ຝຶກການໃຊ້ເຄື່ອງມືຕົວນີ້ເບິ່ງ. ຖ້າວ່າໄດ້ໃນນີ້ແລ້ວ ກະຖືວ່າມີໄຊໄປກວ່າເຄິ່ງແລ້ວເນາະ ຖືວ່າໃສ່ຂໍ້ຄວາມກະເປັນເນາະ ເຮັດຕາລາງກະເປັນ ຕົບແຕ່ງຮູບພາບຫຍັງຕ່າງໆກະເປັນແລ້ວ ກະຖືວ່າໂອເຄແລ້ວເນາະ. ມີແຕ່ຄລິບຕໍ່ໄປເນາະ ຄລິບຕໍ່ໄປອາຈານຈະນຳສະເໜີກ່ຽວກັບການໃຊ້ສູດ ຫຼືວ່າການໃຊ້ຟັງຊັນຕ່າງໆ ໃນການຄິດໄລ່ຄຳນວນ. ຍົກຕົວຢ່າງເນາະ ຢາກເອົາສອງໂຕນີ້ບວກກັນ ຊິເຮັດແນວໃດເນາະ. ປົກກະຕິແລ້ວຖ້າເຮົາເຮັດໃນເຈ້ຍ ເຮັດດ້ວຍມື ກໍອາດຈະໄປບີບຈັກຄິດໄລ່ເພື່ອຄວາມວ່ອງໄວເນາະ ບວກກັນອອກມາແລ້ວກໍພິມໃສ່. ແຕ່ວ່າໃນ Excel ສາມາດເຮັດໄດ້ແບບອັດຕະໂນມັດເນາະ. ເປັນແນວໃດກໍຕິດຕາມກັນຕອນຕໍ່ໄປເນາະ. ສຳລັບຄລິບວິດີໂອຕໍ່ໄປຈະເປັນການແນະນຳກ່ຽວກັບສູດ ຫຼື ຟັງຊັນການຄິດໄລ່ການຄຳນວນໃນ Excel ເນາະ. ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະ. ຫາກຄິດວ່າມີປະໂຫຍດກະຊ່ວຍກົດໄລກົດແຊຕໍ່ໆອອກໄປແດ່ເນາະ ເພື່ອໃຫ້ຄົນທີ່ຍັງບໍ່ທັນຮູ້ກະສາມາດໄປເລີ່ມຕົ້ນໃຊ້ Excel ໄດ້ເນາະ. ສຳລັບມື້ນີ້ກະຂອບໃຈເນາະ ສຳລັບການຕິດຕາມ. ສະບາຍດີ.